ຄືເຮົາໃສ່ຈັ່ງໃດວະ ເພິ່ນວ່າກໍບໍ່ເກັ່ງເລື່ອງອະທິບາຍ ແຕ່ຖ້າເຮົາບໍ່ຕ້ອງຕັ້ງໃຈ ບໍ່ຕ້ອງຝືນເຮັດອັນໃດອັນໜຶ່ງທັງສິ້ນ. ປະເດັນຄືເຮົາຍັງມີເປົ້າໝາຍໃນການເຮັດໃຫ້ມັນສຳເລັດ. ປະເດັນເດ້ ອັນນີ້ປະເດັນຫຼັກໆເລີຍ ຢາກໃຫ້ມັນສຳເລັດອັນໃດໜຶ່ງ. ເຮົາຮີບຟ້າວທີ່ຈະທຳອັນໃດໜຶ່ງໃຫ້ມັນສຳເລັດ ແລ້ວກະຟ້າວໄປທາງໃດທາງໜຶ່ງໃນສິ່ງທີ່ເຮົາຍັງມີຄວາມຫວັງເບື້ອງຫຼັງ. ໂຕນີ້ເປັນຄວາມຝັນຂອງເຮົາເລິກໆ. ໂຕນີ້ເປັນໂຕບັງໜ້າ. ເຮົາຢາກນອນຫຼັບ ເພື່ອຈະເຂົ້າໄປ ເພື່ອວ່າເຮົາຈະເຮັດຕາມທີ່ເຮົາຝັນ. ແມ່ນ. ມັນມີໂຕນີ້ເປັນແຮງຈູງໃຈໃນການເຮັດໃຫ້ເຮົາຫຼັບ. ເປົ້າໝາຍຂອງເຮົາ ເຮົາໃຫ້ຫຼັບຢູ່ ແຕ່ບໍ່ແມ່ນເປົ້າໝາຍແທ້ຈິງ. ມັນມີເບື້ອງເລິກຂອງເຮົາ ເຮົາປາດຖະໜາໃດໜຶ່ງເບື້ອງຫຼັງຫັ້ນ. ມັນນະ ອັນນີ້ຄວາມຢາກຫຼັບໃນຕົວເຮົາ. ທີ່ຈິງເດີນທາງ ເຮົາໃນປາດຖະໜາຢາກໄປເປົ້າໝາຍນີ້ ແຕ່ວ່າເຮົາປາດຖະໜາແຮງເກີນໄປ ມັນກໍເລີຍມີຄວາມທຸກ. ໂຕນີ້ຄືຄວາມນອນບໍ່ຫຼັບນີ້ເກີດຂຶ້ນເພາະເຮົາຢາກເດ້ ແມ່ນບໍ່? ຢາກມັນມີຄວາມສຸກ ແຕ່ເພີ່ມທຸກ ຄວາມນອນບໍ່ຫຼັບນີ້ ມັນກະຕຸ້ນນອນບໍ່ຫຼັບນີ້. ບັດນີ້ມັນນອນບໍ່ຫຼັບ ບັດນີ້ມັນຫາມັນຕາມຂຶ້ນ ບັດນີ້ມັນກໍເລີຍຊິໄປທາງນີ້ບໍ່ໄດ້ ມັນຕັນເດ້ ເພາະມັນມີສອງອັນ ມັນສັບສົນເດ້. ມັນກໍຕ້ອງພະຍາຍາມມາດັບທຸກ ອັນນີ້ກໍໄດ້ ພະຍາຍາມມາດັບທຸກ ຄວາມນອນບໍ່ຫຼັບຫັ້ນ. ແຕ່ວ່າມັນຍັງມີຈຸດປະສົງຂໍ້ນີ້ຢູ່ ມັນກໍເລີຍບໍ່ຫາຍໄປໂຕນີ້. ຖ້າໝົດໂຕນີ້ ໂຕນີ້ກໍຫາຍໄປ ໂຕນີ້ເປັນເງົາເດ້. ແລ້ວໂຕໃດອັນຕະລາຍກວ່າອັນ ໂຕນີ້ແຫຼະ ໂຕນີ້ເນາະ ເປົ້າໝາຍອັນ ໂອ້ ຖ້າເປົ້າໝາຍນີ້ໝົດນີ້ ຄວາມທຸກມັນກໍໝົດ ມັນຊິມີຫຍັງ? ຄວາມທຸກມັນເປັນຜົນ. ໄຟນີ້ ຖ້າບໍ່ມີຟືນນີ້ ມັນບໍ່ມີທາງລຸກ ເຫັນບໍ່? ບໍ່ມີທາງລຸກເດ້ ໄຟນີ້ ໄຟນີ້ບໍ່ລຸກເດ້. ເຮົາຢ່າໄປດັບຜົນ ດັບຄວາມ ມັນຢູ່ຈັ່ງໃດເນາະ ຢູ່ນອນຫຼັບນີ້ກໍໄປດັບຜົນ ມັນດັບບໍ່ໄດ້ ມັນຕ້ອງແກ້ທີ່ເຫດ. ບໍ່ມີໃຜດັບຜົນໄດ້ເດ້. ອັນນີ້ເປັນຫຍັງມັນຈຶ່ງແກ້ບໍ່ໄດ້? ເລື່ອງນອນບໍ່ຫຼັບນະ ມັນບໍ່ມີທາງແກ້ ບໍ່ມີທາງແກ້ ບໍ່ມີໃຜແກ້ໄດ້. ເຊັ່ນວ່າ ຄວາມເມື່ອຍ ຄວາມທຸກ ຄວາມເສົ້າໃຈ ຄວາມບໍ່ສະບາຍໃຈນີ້ ບໍ່ມີທາງແກ້, ແຕ່ວ່າເຮົາຮູ້ຈັກເຫດມັນ ມັນກໍເລີຍພໍບັນເທົາດັບເຫດມັນນະ. ຄືຟືນໄຟມັນລຸກແຮງ ເຮົາພະຍາຍາມເອົາຟືນອອກແມ່ນບໍ່? ແຕ່ໄຟມັນກໍຍັງມີຢູ່ ແຕ່ວ່າເຮົາຮູ້ປະມານ ແຕ່ເຮົາຊິເຮັດຈັ່ງຊັ້ນໄດ້ ເຮົາຕ້ອງ ເມື່ອເຮົາບໍ່ຢາກເກີນໄປໃນເປົ້າໝາຍຂອງເຮົາ ມັນມີຈຸດປະສົງซ่ອນຢູ່ເບື້ອງຫຼັງ ເບື້ອງຫຼັງ. ຂ້ານ້ອຍບໍ່ຮູ້ຈັກລະບຸຊື່ ເພາະວ່າບໍ່ໄດ້ມີຄວາມສາມາດພິເສດ. ຖ້າຜູ້ມີຄວາມສາມາດພິເສດ ເຂົາຈະລະບຸເປັນຕົວຕົນໄປເລີຍ. ເຈົ້າຢ່າຫວັງໂຕນີ້ເດີ ຫວັງໂຕນີ້ເດີ. ພະພຸດທະເຈົ້ານີ້ເພິ່ນລະບຸໄປເລີຍ ແຕ່ຂ້ານ້ອຍບໍ່ຮູ້ເລີຍ. ແຕ່ມັນກໍເປັນແບບນັ້ນ ເຮົາມີເບື້ອງຫຼັງຢູ່ ນີ້ກໍຮູ້ຢູ່. ມັນກໍຄ່ອຍໆບັນເທົາ ໂດຍການອາໄສຫຍັງກະ ອາໄສອາລົມທີ່ມັນ ອາລົມຄວາມທຸກນີ້ ວິທີທີ່ຈະບັນເທົາມັນຄື ເຊັ່ນວ່າໄຟເນາະ ຕ້ອງເອົານ້ຳມາຫົດ ຖືກຕ້ອງ. ອັນນີ້ທີ່ເຮົາເປັນຄືຄວາມທຸກ ຄືຄວາມນອນບໍ່ຫຼັບນີ້ ເຮົາໃສ່ນ້ຳຫົດກໍຄືຈິດທີ່ມັນນັ້ນແຫຼະ ຢູ່ກັບລົມ ພຸດໂທ ອາລົມກະທຳທີ່ເປັນບຸນເລື້ອຍໆ. ເຊັ່ນຄູບາຕິດໜີ້ ເຊັ່ນວ່າຂ້ານ້ອຍຕິດໜີ້ຄູບານີ້ ຂ້ານ້ອຍຈະລຳນຶກເຖິງບຸນຄຸນຄູບາສະເໝີ ແລະ ບາລະມີທີ່ຂ້ານ້ອຍສ້າງມັນຈະໄປເຖິງຄູບາ. ສ່ວນວ່າຄູບາເຮັດແນວນັ້ນນີ້ ຄົນທີ່ມີການຊ່ວຍເຫຼືອ ມີການແບ່ງປັນ ຂ້ານ້ອຍກໍຈະລະນຶກເຖິງບຸນຄຸນຄູບາ ມັນຈະຕິດຢູ່ໃນໃຈຂອງຂ້ານ້ອຍ ຕິດແຫຼະ. ບັດນີ້ບາລະມີທີ່ຂ້ານ້ອຍເຄີຍສ້າງ ມັນກໍຈະໄປຫາຄູບາ ຢູ່ໃສກໍພາໄປ ມັນກໍຈະຊ່ອຍຢ່າງໜຶ່ງ ຊ່ອຍຢ່າງໜຶ່ງ ຊ່ອຍດັບພົນຊື່ ແຕ່ເຫດນີ້ເຮົາພະຍາຍາມຮຽນຮູ້ ຄືອາໄສການປະຕິບັດເພື່ອຈະຮູ້ຈັກເຫດຂອງມັນ ກັບທີ່ເຫດມັນ ເຫດກໍຄືໂຕເຮົາເອງ ຄືໃຈເຮົາເອງແຫຼະ ໃຈເຮົາ ໃຈເຮົາເອງ ເຮົາພະຍາຍາມຕໍ່ສູ້ກັບມັນ ກັບຄວາມທະເຍີທະຍານຂອງເຮົາແຫຼະ ພະຍາຍາມສູ້ກັບມັນໃຫ້ໄດ້ກ່ອນ ແລ້ວມັນຈຶ່ງຊິເປັນທຳມະຊາດ ແລ້ວມັນຫຼັບໄປເລີຍນະ ອັນນີ້ຮັບປະກັນ ຖ້າວ່າ ຊິຫຼັບ ຮັບປະກັນ ຮັບປະກັນຢູ່ ແຕ່ບໍ່ຮູ້ມື້ກຳນົດ ມັນກໍຢ້ານຄືກັນ ບາງທີກໍເຖົ້າ ເຂົາບໍ່ມີໃຜກຳນົດ ເພາະນອກ ຖ້າມັນຂຶ້ນກັບເຮົາເດ້ ເພາະເຮົາລະໄດ້ສ່ຳໃດ ຜົນມັນກໍຕາມມາສ່ຳນັ້ນ ຜົນມັນຕາມມາ ເພາະວ່າເຮົາຍັງມີຄວາມຫວັງເດ້ ແຕ່ເຮົາ ມັນເປັນແບບນີ້ ອາຈານໄຊ ແຮງຂ້ານ້ອຍບໍ່ມີຄວາມຫວັງ ເພາະຂ້ານ້ອຍນະ ອາຍຸ 26 ປີແລ້ວເດ້ ມັນເລີຍຢູ່ໄວກຳລັງຄິດນະ ຄືເຮົາບໍ່ຍອມຖິ້ມ ຄືເຮົາລອງຖິ້ມກ່ອນ ຮອດພຸ້ນເຈົ້າຈຶ່ງເຮັດ ເຮົາບໍ່ສົນບໍ່ ຕົວອາຍຸ ຖິ້ມໄປກ່ອນ ຖິ້ມໄປກ່ອນ ອັນຄືກັນນອນຕະກີ້ກໍຄືກັນ ວຸ່ນວາຍ ວຸ່ນວາຍເດ້ ອາຍຸ ວຸ່ນວາຍ ວຸ່ນວາຍ ຖືກຕ້ອງ ວຸ່ນວາຍ ຖືກຕ້ອງ ແຕ່ກໍລອງຖິ້ມເບິ່ງກ່ອນ ບາງທີມັນສະບາຍໃຈ ບັດຢາກເຮັດຫຍັງກໍເຮັດ ເພາະວ່າ ຄືເຮົາບໍ່ທຸກກ່ອນ ຄົນທາງບ້ານຂ້ານ້ອຍເຂົາກໍຄາດຫວັງໃນຕົວຂ້ານ້ອຍສູງ ແລ້ວກໍພວກກັບພໍ່ແມ່ຂ້ານ້ອຍກໍຄາດຫວັງສູງ ຄືເຮົາຕ້ອງຖິ້ມກ່ອນ ຖິ້ມກ່ອນ ຄືເຮົາມີຄວາມສຸກແລ້ວ ເຮົາຈຶ່ງໄປເຮັດ ຈຶ່ງໄປຊ່ວຍເຂົາ ຄືຂ້ານ້ອຍຕະກີ້ກໍວຸ່ນວາຍແບບນີ້ແຫຼະ ແຕ່ວ່າກໍຖິ້ມກ່ອນ ເມື່ອສະບາຍເຮົາແລ້ວ ບັດນີ້ຢາກເຮັດ ຢາກໄປ ໄປເລີຍ ບັດໄປຫາເຂົາເລີຍ ໄປຊ່ວຍເຂົາ ເດັກນ້ອຍກໍໄປຊ່ວຍ ແມ່ນບໍ່? ເຮົາເຮັດຕົວເອງສະບາຍກ່ອນ ແລ້ວຈະໄປຊ່ວຍຜູ້ອື່ນ ມັນຈະເຮັດງ່າຍ ແກ້ບັນຫາຕົວເອງ ບັນຫາເຫດກໍຄືໃຈທັງໝົດ ມັນທຸກຢ່າງມັນມາຈາກໃຈທັງໝົດ ພະຍາຍາມຝຶກ ຕົວນີ້ນະ ບາງຄັ້ງຂ້ານ້ອຍເຮັດໄປແລ້ວ ຂ້ານ້ອຍມັນມີພາວະຕົວນີ້ມາແຊກ ຄືມາກະຊິບໃນຫູ ກະຊິບໃນໃຈຂ້ານ້ອຍ ອັນນີ້ນະ ຂ້ານ້ອຍຢາກໃຫ້ອາຈານໄຊຕັດຕາມຄວາມຮູ້ຂອງອາຈານໄຊທີ່ອັນນັ້ນມາເລີຍ ຂ້ານ້ອຍນີ້ຖືກຄຸນໄສບໍ່ ຫຼືວ່າບໍ່ໄດ້ຖືກ? ບໍ່ ບໍ່ໄດ້ຖືກເນາະ ຄຸນໄສຄືຄວາມພະຍາບາດ ຖ້າຜູ້ໃດຊັງກັບຄົນນັ້ນ ຄົນນັ້ນກໍຊິຈົ່ມ ຊິດ່າ ຊິປ້ອຍ ອັນນັ້ນຄືຄຸນໄສ ແຕ່ວ່າຄຸນໄສທີ່ແທ້ຈິງບໍ່ມີ ວ່າຊິເສກໄຂວ້ທຸນຸຂໍທອງ ອັນນັ້ນບໍ່ມີ ບໍ່ມີຈິງ ແບບຝັງຫຸ່ນນະ ບໍ່ມີ ບໍ່ມີທາງ ບໍ່ມີທາງ ເປັນໄປບໍ່ໄດ້ ບໍ່ມີ ບໍ່ມີ. ເພາະວ່າຂ້ານ້ອຍເດີນຈົງກົມໄປຈົງກົມມາ ບາງທີເດີນຈົງກົມມັນເຮັດ ອາດຈະເຮັດໃຫ້ສະຫງົບຢູ່ ແຕ່ວ່ານອນບໍ່ຫຼັບນີ້ ມັນຕ້ອງໄປແກ້ດ້ວຍຄຸນໄສ ຄິດວ່ານະ ມັນບໍ່ແມ່ນ ເຮົາແກ້ດ້ວຍໃຈເຮົາ ເຮົາຕ້ອງອາໄສຢູ່ໃນຄວາມສະຫງົບ ຄອຍສັງເກດ ຄອຍສັງເກດ ຄອຍສັງເກດເບິ່ງສ່ວນຂອງຄວາມຮູ້ສຶກ ຄອຍສັງເກດເບິ່ງສ່ວນຂອງຮ່າງກາຍ ເປັນຫຍັງມັນກໍ ມັນ ຕົວຄອຍສັງເກດຕົວນີ້ເປັນທາງແກ້ ມັນ ເມື່ອມັນຕັ້ງໝັ້ນຄວາມສະຫງົບ ມັນກໍຊິຄອຍສັງເກດບັນຫາທີ່ມັນເກີດຂຶ້ນ ມັນຊິຄອຍສັງເກດໄອ້ຕົວນີ້ ໄອ້ຕົວນີ້ ຕົວນີ້ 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 ແລ້ວມັນກໍຈະແກ້ໄປດ້ວຍຄວາມສະຫງົບຫັ້ນ ທຸກຢ່າງຍ່ອມແກ້ໄປດ້ວຍຄວາມສະຫງົບ ມັນຫຍັງເກີດຂຶ້ນ ເຮົາໃຫ້ສະຫງົບໄວ້ກ່ອນ ກໍພິຈາລະນາເບິ່ງກ່ອນ ແລ້ວຈຶ່ງຄ່ອຍເຮັດ ກໍວ່າຢ່າຟ້າວເວົ້າ ຢ່າຟ້າວຕັດສິນ ຢ່າຟ້າວ ເພາະວ່າບາງທີເຂົາເວົ້າຫຼາຍ ສົມມຸດເນາະ ເຮົາກໍສະຫງົບກ່ອນ ແລະທາງແກ້ມັນຈະອອກ ມັນຈະປາກົດຂຶ້ນມາ ເຮົາຢ່າໄປຟ້າວເຮັດເລີຍ ວ່າຟ້າວກະທຳເລີຍ ມັນແກ້ບໍ່ໄດ້ ພະຍາຍາມມັນສະຫງົບກ່ອນ ທຸກຢ່າງນີ້ຕ້ອງອາໄສຄວາມສະຫງົບໃນການແກ້ບັນຫາ ມັນຈຶ່ງຈະມີພະລັງ ຄືມັນຈະມີເຫັນທາງອອກໄດ້ງ່າຍ ບາງຢ່າງ ເພາະວ່າຕົວນີ້ມັນເປັນຄວາມສາມາດ ຄວາມສາມາດທີ່ເຮົາຈະມີຂຶ້ນເລື້ອຍໆ ມີຂຶ້ນເລື້ອຍໆ ເວລາເຮັດໄປເລື້ອຍໂດຍມີຄວາມສະຫງົບນີ້ ເຮົາຈະໄດ້ຄວາມສາມາດ ຄືເຮົາອາດຈະແກ້ໄດ້ຢູ່ທຳອິດ ແຕ່ວ່າສຸດທ້າຍມັນຊິເຂົ້າມາຫຼາຍໆຢ່າງ ເຮົາຈະແກ້ບໍ່ໄດ້ ມັນບໍ່ມີຄວາມສາມາດພື້ນຖານຄືຄວາມສະຫງົບຫັ້ນນະ ມັນແກ້ໄປເລື້ອຍ ມັນໄປເລື້ອຍ ມັນບໍ່ມີຖານ ແບບເປັນການເດົາແບບນັ້ນ ແຕ່ວ່າຄວາມສະຫງົບນີ້ມັນແນ່ເລີຍບາດນີ້ ເມື່ອແກ້ໄດ້ເທື່ອນີ້ ເທື່ອໜ້າມັນກໍຊິແກ້ໄປເລື້ອຍໆ ອັນນັ້ນບໍ່ມີຄວາມສະຫງົບນີ້ ມັນແກ້ໄດ້ ໄດ້ແດ່ບໍ່ໄດ້ແດ່ ແຕ່ມັນເປັນການເດົາໄປທັງໝົດ ແຕ່ສຸດທ້າຍກໍຕ້ອງຜິດພາດຫັ້ນແຫຼະ. ອາໄສຄວາມສະຫງົບຂອງເຮົາ ໂດຍການຢູ່ກັບລົມນີ້ ສັງເກດເບິ່ງຄວາມງ່ວງນອນ, ຄວາມບໍ່ງ່ວງນອນ, ຄວາມເມື່ອຍ, ຄວາມອ່ອນເພຍນີ້ ເບິ່ງຄວາມຮູ້ສຶກຂອງເຮົານີ້ ໂຕນີ້ມັນທາງແກ້ ທີ່ຈະແກ້ໄດ້ຖາວອນເລີຍ ຢູ່ໃນຕົວເຮົາ. ຢາແກ້ຢູ່ໃນຕົວເຮົາ. ຢາດີຢູ່ນຳຕົວເຮົາ. ຈິງຢາທາງນອກມັນບໍ່ແມ່ນຢາດີ ມັນເປັນແຄ່ຕົວຊ່ວຍຊົ່ວຄາວ, ບັນເທົາຊົ່ວຄາວ ທັງຄຳເວົ້າ ທັງສິ່ງທີ່ເຮົາໄດ້ຍິນ ທັງສິ່ງທີ່ເຮົາໄດ້ເຫັນ ສິ່ງທີ່ເຮົາໄດ້ສຳຜັດ ໄດ້ດື່ມ ໄດ້ກິນ ມັນເປັນສິ່ງທີ່ມາບັນເທົາ ເຮົາໃຊ້ຊົ່ວຄາວ. ແຕ່ວ່າເມື່ອເຮົາມີຄວາມສະຫງົບ ສັງເກດເບິ່ງເຫັນເຮົາເປັນຈັ່ງຊີ້ ຕົວເຮົາເປັນແບບນີ້ ຕົວເຮົາມີຄວາມຢາກແບບນີ້ ຕົວເຮົາມີຄວາມງ່ວງນອນແບບນີ້ ຕົວເຮົາຮູ້ສຶກແບບນີ້ນີ້ ມັນຈະຮູ້ຈັກຕົວມັນເອງລະ ຈົບເລີຍ. ບັນຫານີ້ມັນເຂົ້າມາ ມັນກໍຮູ້ຈັກມັນ ມັນຈະມີຄວາມສະຫງົບ ສັງເກດການນີ້ກໍຄ່ອຍໆປັບປ່ຽນ. ຄືແນວນີ້ ສັງເກດວ່າມັນເຈັບບ່ອນນີ້ ເຮົາກໍແບບນີ້ ແບບນີ້ນີ້ ມັນກະກະດູກມັນກະຫຍັບໄປຫຍັບມາ ມັນກະນວດຕົວມັນເອງ ແລ້ວກະຈັ່ງຊີ້ ມັນກະສະບາຍຊີ້ນະ. ມັນເປັນຢາແກ້ໃນຕົວເຮົາເອງ ຕົວເຮົາເອງນີ້ທີ່ມັນບໍ່ສະບາຍ ຕົວເຮົາເອງກໍຕ້ອງແກ້ຂອງມັນ ມັນມີຢາແກ້ຢູ່ຫັ້ນແຫຼະ ໃນຕົວເຮົາເອງ. ມີຫຍັງກິນຢາ ຊື່ອື່ນມັນກໍບັນເທົາຊື່ ຊ່ວຍໃຫ້ເຮົາຟື້ນຮ່າງກາຍໄດ້ດີ. ເພາະວ່າຂ້ານ້ອຍນະ ຊິໄປຫາໝໍນະ ຂໍແຕ່ວ່າຢານະ ມັນຊ່ອຍຂ້ານ້ອຍເປັນແຮງໜຶ່ງ ພໍແຕ່ວ່ານອນຫຼັບ ທະເລົາ ທະເລົາໜ້ອຍໜຶ່ງ ຂ້ານ້ອຍຊິບຸກເລັ່ງຄວາມພຽນ ຂ້ານ້ອຍບວກກັບທຳມະ ບວກກັບກິນອາຫານທີ່ດີແຫຼະ ຂ້ານ້ອຍຊິສຸມກຳລັງແຂນຂ້ານ້ອຍຫັ້ນນະ ເລີຍຫາຍປຸດຖອນຖິ້ມເລີຍ ເລີຍຊິບໍ່ໂງ່ຄື ບໍ່ໂງ່ແບບເກົ່າ ເລີຍຊິໄປຫຼົງຄິດຫັ້ນຄິດປຸງແຕ່ງ. ເພາະວ່າຂ້ານ້ອຍຂໍແຕ່ວ່າມັນເຂົ້າເລົ້າມາໄດ້ໜ້ອຍໜຶ່ງ ນີ້ໂລດ ກາງເວັນມາກໍເມື່ອຍເດີນຈົງກົມ ເຮັດຫຼາຍກໍຮູ້ສຶກວ່າເປັນການກົດດັນ ແລ້ວກໍເປັນການທຳລາຍຕົວເອງຊ້ຳ. ບັດບໍ່ເຮັດ ບັດປ່ອຍວາງ ພັດນອນບໍ່ຫຼັບ ມັນເລີຍເມື່ອຍ ນັ່ງຄືແບບຄົນບໍ່ມີປັນຍານີ້ ແຕ່ລະນັ່ງຢູ່ນອກ ໂທລະສັບກໍຢາກຫຼິ້ນ ແຕ່ຮູ້ສຶກວ່າ ເຮົາມາຝຶກຕົວເອງ ຄິດໄປບອກຢູ່ໄດ໋ບັດນີ້ ບັດກໍບໍ່ເຕີມມັນກ່ອນ ແຕ່ວ່າເຂົ້າໄປເບິ່ງໃນອັນ ເຂົາໂພສເຂົາຫຍັງ ແຕ່ວ່າມັນອ່ານ ມັນບໍ່ເຫັນຮູບ ເງິນໝົດເລີຍ ມັນກໍເລີຍວ່າ ເຂົ້າໄປອ່ານໄດ້ຢູ່ ພໍແກ້ເຫງົາ ແຕ່ກໍເບິ່ງລົມໄປນຳ. ເຮົາພະຍາຍາມຢູ່ໄປເລື້ອຍແລ້ວ ຕົວນີ້ມັນຈະແກ້ ຈະຄ່ອຍແກ້ໄປ ແຕ່ສຳຄັນ ເຮົາຢ່າໄປຝືນ ພະຍາຍາມປ່ອຍວາງໃຫ້ມັນເປັນທຳມະຊາດເລື້ອຍໆ ປ່ອຍຈາກຄວາມຝືນມາເປັນຄວາມທຳມະຊາດທຳມະດາ ທີ່ມັນເຄີຍຝືນ ເຄີຍບັງຄັບ ເຄີຍຕັ້ງໃຈນະ ບັນທອນລົງ ແລ້ວກໍເຮັດໄປ ເຮັດໄປ ມັນໜ້າຈະຮູ້ຕົວມັນເອງແຫຼະ ມັນຈະລັບ ມັນຈະຮູ້ຈຸດຂອງມັນ ແລ້ວມັນຈຶ່ງຈະລັບ ມັນຈຶ່ງຈະເຂົ້າຮ່ອງເດ້. ພະຍາຍາມບໍ່ອາໄສທາງນອກ ເອີ້ນວ່າຢານະ ຢາມັນຊ່ວຍໄດ້ ຊ່ວຍເພື່ອໃຫ້ເຮົາກະຕຸ້ນໃນການທີ່ຈະຮູ້ຈັກຫົນທາງຂອງຕົວເອງ ມັນເຂົ້າກັບຫົນທາງຂອງຕົວເອງ ມັນຈະເຈີຫົນທາງໜຶ່ງ ເຮົາກໍຈະ ມັນຈະປັບຂອງມັນເອງ ມັນຮູ້. ຖ້າຈິດເຮົາຢູ່ກັບກາຍໄດ້ ມັນຮັກສາ ມັນຮູ້ ຈິດຢູ່ກັບກາຍເດ້. ອັນນີ້ຮັບປະກັນເລີຍ ຖ້າຈິດຢູ່ກັບກາຍໄດ້ ຄືຈົບເລີຍ ຈົບເລີຍ. ເພາະວ່າມັນກໍມັນໄປມັນມາ ມັນໄປມັນມາ. ແຕ່ຈິດຢູ່ກັບກາຍ ຢູ່ກັບລົມໄດ້ ຊົ່ວໂມງໜຶ່ງ ຫຼື 2 ຊົ່ວໂມງ ແບບຕະຫຼອດວັນກໍແຮ່ງດີ ຈົບເລີຍ ຈົບເລີຍ ຈິດຢູ່ກັບກາຍ. ສ່ວນໜຶ່ງຢູ່ກັບລົມບໍ? ແຕ່ຂ້ານ້ອຍວ່າອາການຂ້ານ້ອຍນີ້ໜັກ ແບບມັນຂຶ້ນສະໝອງນະອາຈານ. ຖືກຕ້ອງ ຖືກຕ້ອງ. ເພາະວ່າຢານະ ຂ້ານ້ອຍວ່າບໍ່ເຊື່ອ ກໍເປັນຕາເຊື່ອ ແຕ່ວ່າມັນຂຶ້ນສະໝອງຫຼືບໍ່ຂຶ້ນ. ຕອນຂ້ານ້ອຍມານີ້ ມັນໄດ້ຢູ່ບ່ອນທາງຫຼັງກະໝ່ອມຂ້ານ້ອຍຍັງ ແບບວ່າມັນຍັງແຂງຕຶງ ຍັງຄິດພາສາ ຍັງແຕ່ງປະໂຫຍກ ຂ້ານ້ອຍບໍ່ເປັນເລີຍນະ. ໄປກິນນ້ຳຮ້ອນແລ້ວຮູ້ສຶກວ່າ ຄືວ່າບ່ອນເລືອດ ຄືວ່າຮູ້ສຶກວ່າມັນເລືອດກ້ອນ ກ້ອນຢູ່ຂ້າງຫຼັງນີ້ ຄືວ່າມັນໜາຢູ່ພາຍໃນ. ເຮົາເຄີຍຄິດຫຼາຍ ມັນສະສົມຢູ່ນີ້. ຢາຕົວນັ້ນມັນໄປນວດສ່ວນຂອງກາຍະພາບ ເຂົ້າສະໝອງນີ້. ແຕ່ຕົວກໍ່ເກີດຄືຄວາມຄິດຂອງເຮົາ ມັນຄິດໄປອີກ ມັນກໍຈະກໍ່ເກີດຂຶ້ນມາເປັນຕົວເປັນຕົນອີກ ມັນກໍຈະເຈັບອີກ ເພາະໂຕສ້າງມັນຍັງບໍ່ໝົດເດ້. ອັນນີ້ມັນສ້າງຕົວນີ້ ສ້າງ ເຫັນບໍ່? ມັນສ້າງ ຜົນມັນຄືເຮົາເອົາຢາມາແກ້ ຄືມາຄ່ອຍໆບັນເທົາຕົວນີ້ອອກ ບັນເທົາຕົວນີ້ອອກ ບັນເທົາ ແຕ່ວ່າມັນສ້າງໄປເລື້ອຍເດ້. ຖ້າຍັງບໍ່ຂ້າຜູ້ສ້າງນະ ມັນກໍຍັງໄປເລື້ອຍ. ຕ້ອງດັບຜູ້ສ້າງ ຈຶ່ງຈະບໍ່ປັນຫາເດ້. ຄືພະຍາຍາມໃຫ້ສະຫງົບ ຄວາມສະຫງົບ ຄືເພື່ອເຫັນຕົນ ເພື່ອຈະພະຍາຍາມໃຫ້ຮູ້ຈັກທາງ ແລ້ວກໍພະຍາຍາມໃຫ້ຮູ້ຈັກວ່າ ເຫດມັນຕົວໃດ ໃຫ້ເຮົາພະຍາຍາມຮຽນຮູ້ເຫດຕົວນັ້ນ ດັບຕົວນີ້ກໍຈົບເລີຍ ດັບຜູ້ສ້າງນັ້ນກໍຈົບ ສະຫຼາຍໄປເລີຍ ມັນຈະຈົບບາດດຽວ. ອາໄສທາງນອກແດ່ ທາງໃນແດ່ນີ້ ມັນຈຶ່ງຈະຈົບບາດດຽວ. ອາໄສທາງນອກບາດດຽວນີ້ ມັນບໍ່ມີທາງໝົດເດ້ ເພາະມັນຍັງມີຜູ້ສ້າງຢູ່ ມັນກໍ່ເກີດໄດ້ອີກ. ກິນຢາກໍ ມັນກໍຍັງເປັນອີກ ຮັກສາພະຍາດ ມັນກໍຕົວນັ້ນ ມັນກໍເປັນໃໝ່ ເປັນໃໝ່ນີ້ ເພາະມັນຍັງບໍ່ມີ ຜູ້ສ້າງມັນຍັງບໍ່ໝົດເດ້. ມັນຍັງບໍ່ໝົດຜູ້ສ້າງ. ນີ້ກໍຄືວ່າແນະນຳອະທິບາຍເພື່ອໃຫ້ເຮົາສັງເກດເຫັນຜູ້ສ້າງຂອງເຮົາ. ຜູ້ສ້າງຈັກໜ້ອຍ ຜູ້ສ້າງທີ່ເປັນຄືຄວາມຄິດ. ນັ້ນແຫຼະ ນັ້ນແຫຼະ ຜູ້ສ້າງ ຄືເຮົາພະຍາຍາມຢູ່ກັບກາຍດູ ແຕ່ຂ້ານ້ອຍກໍເບິ່ງລົມບໍ່ເປັນ. ຢູ່ຮ່າງກາຍດູ ຢູ່ກັບການຕື່ນໂຕ ຕື່ນໂຕ ຮູ້ສຶກໂຕ ກັບຄວາມຮູ້ສຶກທີ່ເປັນປັດຈຸບັນ ຄວາມຮູ້ສຶກທີ່ບໍ່ຫຼັບນະ ແບບນີ້ ແບບນີ້ບໍ່ ປັດຈຸບັນນີ້ ປັດຈຸບັນແບບນີ້. ປະເດັນຄືເຮົານີ້ ແຕ່ກ່ອນເຮົາມັກໃນຄວາມສຸກ ເຮົາເລີຍໝົກໝຸ່ນ ເຮົາກໍເລີຍເສບ ເຮົາກໍເລີຍຊຶມຊັບໃນຄວາມສຸກຫັ້ນ. ເຮົາປິດຈັ່ງຊີ້ແດ່ ເຮົາຢູ່ໃນຄວາມສຸກຈັ່ງຊີ້ ມັນບໍ່ມີການຕື່ນ. ບັດນີ້ຄວາມສຸກນີ້ມັນກໍປັ່ນປ່ວນ ບັດນີ້ເຮົາກໍທຸກ ເພາະເຮົາຖືກກອບມັນຂັງໄວ້ເດ້. ຖ້າເຮົາອອກມາຈາກກອບ ຄືເຮົາມີສະຕິຕື່ນຂຶ້ນມານີ້ ມັນກໍຈະຄ່ອຍໆອອກຈາກຄວາມທຸກຫັ້ນ ແລະ ຄວາມທຸກມັນກໍຈະບໍ່ຕາມມາ ມັນກໍຈະຕື່ນແບບນີ້ ແບບສຸກທີ່ເໜືອທຸກເໜືອສຸກຫັ້ນນະ ຄືສຸກຂອງການຕື່ນສະຕິ ຮູ້ສຶກໂຕແບບນີ້ນະ ແບບປັດຈຸບັນແບບນີ້ນະ ແບບບໍ່ໄດ້ຫຼົງໄປໃນວົງວຽນແຫ່ງຄວາມຄິດ ແຫ່ງຄວາມສຸກທີ່ເຮົາຕິດຫັ້ນ. ຖ້າຊັ້ນມັນອອກຍາກເດ້ ບໍ່ມີ ຖ້າຜູ້ໃດຫຼົງຕິດໃນຄວາມສຸກແຫຼະ ບັນຫາຕາມເຂົ້າມາ ມັນກໍຈະບໍ່ທາງແກ້ ເພາະມັນຢູ່ໃນກອບເດ້ ກອບ ມັນເຂົ້າໄປໃນກັບດັກແລ້ວ ເຂົ້າໄປແລ້ວ ເຂົ້າໄປແລ້ວ. ຄືເຮົາໄປເຂົ້າກັບດັກແລ້ວ ເຮົາກໍຈະຫຼົງຢູ່ໃນນັ້ນແຫຼະ. ເມື່ອຕົວນີ້ບໍ່ພໍໃຈ ເຮົາກໍ ໂອ້ ປາດຖະໜາມີໃຫ້ ຢາກມັນຫາຍໄປ ເພື່ອວ່າເຮົາຈະໄດ້ເສບຕົວນີ້ອີກຊີ້ນະ. ມັນກໍຢູ່ໃນກອບຂອງມັນຄືເກົ່າ. ເຮົາຈັດບັນຫາຕົວນີ້ ມັນກໍມີບັນຫາຕົວໃໝ່ອີກ ບໍ່ຈົບ. ແກ້ບັນຫານັ້ນແລ້ວ ມັນກໍຈະມີບັນຫາໃໝ່ ບັນຫາໃໝ່ມາເລື້ອຍ. ນີ້ມັນຢູ່ໃນກອບຂອງມັນເດ້. ຄືອອກນອກກອບ ຄືເຮົາມີສະຕິຕື່ນ ຄືເຮົາພະຍາຍາມຕື່ນ ພະຍາຍາມຕື່ນໂຕນະ ພະຍາຍາມແບບບໍ່ຊຶມຊັບເຂົ້າໄປອັນໃດໜຶ່ງ ຄືເຮົາພະຍາຍາມອາໄສການເຄື່ອນໄຫວທາງກາຍະພາບ ທາງກາຍ ໂດຍການຍ່າງຕື່ນໂຕ ນັ່ງຕື່ນໂຕຊີ້ນະ ບໍ່ໃຫ້ມັນເຂົ້າໄປຊຶມຊັບ ຊຶມເຂົ້າໄປເລີຍ. ຊຶມນີ້ມັນຫຼັບຍາກ ມັນຊຶມເກີນໄປ. ຖ້າຈິດມັນຕື່ນ ມັນກໍຮູ້ຈຸດເຂົ້າຈຸດອອກຢູ່ສະບາຍ ມັນສາມາດບັງຄັບຫຼັບຕອນໃດນອນຕອນໃດໄດ້ເດ້. ຄືສົມມຸດວ່າເຮົາຊຶມໄປອັນໃດອັນໜຶ່ງນີ້ ອາລົມແຫ່ງຄວາມງ່ວງເຫງົານີ້ ງ່ວງນອນ ຄວາມນີ້ແຫຼະ ມັນກໍຈະຢູ່ຫັ້ນ ວົງວຽນຢູ່ຫັ້ນເດ້. ການຫຼັບນີ້ບໍ່ແມ່ນໂຕທີ່ເຮັດໃຫ້ເຮົານະ ເອີ້ນວ່າຄວາມງ່ວງນອນນີ້ ບໍ່ແມ່ນໂຕເຮັດໃຫ້ຕົວເຮົາຫຼັບເດ້. ແຕ່ຜູ້ໃດຕື່ນນີ້ ຜູ້ນັ້ນຈະຫຼັບຕອນໃດກໍໄດ້ ຈະຕື່ນຕອນໃດກໍໄດ້. ຜູ້ນີ້ສະບາຍແດ່. ແຕ່ຖ້າເຮົາຢູ່ໃນວົງວົນຂອງການນອນຫຼັບ ຂອງການຊຶມຊັບງ່ວງເຫງົາເລື້ອຍໆ ເປັນປະຈຳນີ້ ມັນຈະບໍ່ຮູ້ທາງວ່າອັນໃດຄືຄວາມຫຼັບ ອັນໃດຄືຄວາມຕື່ນນະ. ຄືຖ້າເຮົາຕື່ນ ເຮົາຈະຮູ້ຈັກ ໂອ້ ໂຕນີ້ຫຼັບ ເປັນອາການແບບນີ້ ຕື່ນເປັນອາການແບບນີ້. ບັດນີ້ ເຮົາຢາກຫຼັບເວີຍ ເຮົາກໍເຂົ້າໄປໃນອາການນັ້ນກໍຫຼັບເລີຍ. ບັດນີ້ເຮົາຢາກຕື່ນນີ້ ເຮົາກໍເຂົ້າໄປໃນອາການນັ້ນ ເຮົາກໍຕື່ນເລີຍນີ້. ອັນນີ້ຄວາມຫຼັບ ອັນນີ້ຄວາມຫຼັບ ອັນນີ້ຄວາມຕື່ນ. ມັນສະຕິໂຕຢູ່ກາງນີ້ ຖ້າມີສະຕິພໍນີ້ ມັນຈະເລືອກ ເວລານີ້ຮ່າງກາຍເຮົາເມື່ອຍແລ້ວ ເຮົາຢາກຫຼັບ ເຮົາກໍເຂົ້າໄປໃນອາການນັ້ນ ຫຼັບເລີຍ. ຕອນນີ້ເຮົາຢາກຕື່ນເນາະ ຫຼັບພໍແລ້ວ ເຮົາຢາກຕື່ນ ເຮົາກໍເຂົ້າໄປໃນອາການຄວາມຕື່ນນີ້ ກໍຈົບເລີຍ. ຕື່ນຫຼືຫຼັບ ມັນເປັນອາການຢ່າງໜຶ່ງ ເອີ້ນວ່າສັນຍານະ. ຄວາມງ່ວງນອນກໍເປັນສັນຍາ ຄວາມຫຼັບກໍເປັນສັນຍາ ເຄັມເປັນສັນຍາ ແຊບ ຈາງ ມັນ ເປັນສັນຍາທັງໝົດ ທຸກຢ່າງເປັນສັນຍາ. ແຕ່ຖ້າເຮົາມີປັນຍາ ເຮົາຈະ ສັນຍາຕົວນີ້ເຮົາຄວນເພີ່ມຫຼືລົດລົງ ເຮົາກໍເຂົ້າໄປຈັດການເອງ. ສະຕິເດ້ ອັນນີ້ຄືເອີ້ນວ່າຄວາມສຳຄັນຂອງສະຕິ. ເມື່ອວ່າອາຈານໄຊອະທິບາຍນີ້ດີ ແຕ່ວ່າມັນເລເວວມັນສູງກວ່າຂ້ານ້ອຍ. ຄວາມສຳຄັນຂອງສະຕິ ອັນນີ້ເພີ່ມຄວາມຮູ້ໃຫ້ເຮົານະ ພັດທະນາ ບໍ່ຊັ້ນກໍຂ້ານ້ອຍກໍຊິບໍ່ໜ້າເຊື່ອຖື ແມ່ນບໍ່? ຜູ້ນີ້ເບິ່ງ ເບສິກໂລດນະ ເພາະວ່າຂ້ານ້ອຍບໍ່ທັນລະ ມັນກໍຄື ບໍ່ມີເບສິກ ບໍ່ມີພື້ນຖານ ບໍ່ມີຫຍັງປານນັ້ນ. ອັນນີ້ເປັນຄຳອະທິບາຍຄວາມຈິງຊື່ໆ ນີ້ຄວາມຈິງເດ້ ບໍ່ມີຄວາມ ຈັບບໍ່ທັນ. ຄວາມຈິງນີ້ບໍ່ມີເບສິກ ແລ້ວກໍສູງກາງ ບໍ່ມີ. ມັນກໍເປັນຄວາມຈິງແບບນີ້ ທີ່ວ່າອາການນອນຫຼັບຫຼືບໍ່ຫຼັບນະ ມັນເປັນພຽງອາການນັ້ນ. ຖ້າເຮົາຫຼົງອາການ ເຮົາຈະບໍ່ຮູ້ອາການໜຶ່ງເດ້ ເຮົາອອກບໍ່ໄດ້. ນີ້ເພິ່ນຈະໃຫ້ຕື່ນ ເຮົາຈຶ່ງຈະຮູ້ຈັກ ໂອ້ ຕອນນີ້ເຮົາຢາກນອນ ເຮົາກໍຫຼັບໄດ້ເລີຍ. ແຕ່ຖ້າເຮົາຢູ່ໃນອາການງ່ວງນອນຕະຫຼອດເວລານີ້ ເຮົາບໍ່ມີທາງຫຼັບເດ້ ເພາະມັນຢູ່ໃນຄວາມຫຼັບຢູ່ແລ້ວ ແມ່ນບໍ່? ເຮົາຄິດວ່າຄວາມຫຼັບນີ້ຄືມິດແບບບໍ່ມີຫຍັງເລີຍ ມັນບໍ່ແມ່ນເດ້ ມັນກໍເປັນອາການໜຶ່ງຄືກັນ. ຫຼັບມັນກໍມີພໍ່ມີແມ່ມັນ ມີລູກມີຫຼານຂອງມັນ. ຖ້າຢູ່ໃນ ເຂົ້າໄປຫຼົງໄຫຼໃນຄວາມຫຼັບຫຼາຍເກີນໄປ ບາງທີຫຼັບແບບລູກ ຫຼັບແບບພໍ່ແມ່ ຫຼັບແບບຍາດຕິພີ່ນ້ອງຂອງມັນ ນີ້ມັນມີຫຼາຍຫຼັບເດ້. ເອີ້ນວ່າຈິດນີ້ມັນມີຫຼາຍຂັ້ນຫຼາຍຕອນ ມັນມີຫຼາຍລະດັບ ມັນມີຫຼາຍສະຫຼັບຊັບຊ້ອນແບບນັ້ນ. ເລື່ອງຂອງມະນຸດ ເລື່ອງສັດ ເລື່ອງນີ້ວ່າ ເປັນຫຍັງມັນກໍມີຂີ້ກະເດືອນຊັ້ນນະ ກັບສະຫຼັບຊັບຊ້ອນຂອງມັນ. ເປັນຫຍັງຄືມີສະຫວັນມີນະລົກ ເຫັນບໍ່? ເປັນຫຍັງຄືມີຄົນທຸກ ຄົນລວຍ ຄົນຈົນ? ມັນກໍເປັນລັກສະນະລະບົບຂອງຄວາມຊັບຊ້ອນຂອງເລື່ອງຂອງທຳມະຊາດ ບໍ່ສຸດໂຕນີ້ ອະທິບາຍໄປບໍ່ສຸດ. ພຽງແຕ່ເຮົາຮູ້ຈັກ ຮຽນຮູ້ ແລ້ວກະທາງແກ້ສຳຄັນທີ່ສຸດ ຄືເຮົາພະຍາຍາມແກ້ທີ່ເຮົາເຮັດນັ້ນແຫຼະ ພະຍາຍາມແກ້ ນັ້ນຄືໜ້າທີ່ເຮົາ. ພະຍາຍາມແກ້ ແກ້ກໍຕ້ອງແກ້ຖືກວິທີເດ້ ໄປແກ້ຜິດວິທີກໍແກ້ບໍ່ໄດ້ ມັນເປັນການຫຼົງ. ແຕ່ໂຕສຳຄັນ ໂຕທີ່ເນັ້ນ ໂຕທີ່ຈັບຕ້ອງໄດ້ ໂຕທີ່ຮັບປະກັນຄືສະຕິໂຕດຽວ. ມີສະຕິແລ້ວກໍຈົບ. ທີ່ເຮົາມີສະຕິບໍ່ໄດ້ ເພາະວ່າເຮົາຍັງຖິ້ມຄວາມສຸກບໍ່ໄດ້ເດ້. ເຮົາລະບໍ່ຢາກຕື່ນນະ ຄືມາເຮົາບໍ່ຢາກຕື່ນ ເຮົາຢາກຫຼັບ ເຮົາຢາກຫຼົງໄຫຼຢູ່ໃນຄວາມອາລົມ ໃນຄວາມສຸກທີ່ເຮົາສະສົມມາ ຈົນເປັນນິໄສຫັ້ນແຫຼະ ເຮົາຕິດຢູ່ຫັ້ນ. ເຮົາພະຍາຍາມຄວາມພຽນ ຄວາມພຽນ ເຮົາພະຍາຍາມບັງຄັບໃຫ້ມັນຕື່ນ ພຽນແບບໃດ ພຽນວິທີໃດ ພະຍາຍາມໃຫ້ມີສະຕິ ສະຕິແບບໃດ ສະຕິ ສະຕິແບບຕື່ນໂຕ. ການຕື່ນໂຕນີ້ ເຮັດຈັ່ງໃດເຮົາຈະຕື່ນໂຕ? ເຮົາຕ້ອງຢູ່ກັບກາຍ ຢູ່ນຳຮ່າງກາຍ ຢ່າໄປຢູ່ກັບຄວາມຄິດ. ແບບໃດຢູ່ກັບກາຍ? ຢູ່ກັບກາຍ ຕື່ນໂຕຊີ້ນະ. ແບບໃດລະ? ເຮົາກໍຫາຍໃຈແດ່ ຫາຍໃຈ ຕອນທີ່ເຮົາຖືກມີດແທງບໍ່ ເຮົາເຈັບ ເຈັບ ນັ້ນຄືຄວາມຕື່ນໂຕ. ຖ້າໃຫ້ມີດແທງກ່ອນ ຄວາມຮູ້ສຶກຂອງຄວາມຕື່ນໂຕນີ້ ແບບນັ້ນ ເປັນແບບນັ້ນ ຄືເຮົາບໍ່ຫຼັບນະ ໜຶ່ງ ບໍ່ງ່ວງນອນ ບໍ່ງ່ວງນອນ ບໍ່ງ່ວງ ບໍ່ຫຼັບ ບໍ່ເສົ້າໃຈ ບໍ່ດີໃຈ ບໍ່ມີຄວາມໂມໂຫໂທໂສ ບໍ່ມີຄວາມຢາກໄດ້ປາດຖະໜາ ນັ້ນເອີ້ນວ່າຄວາມຕື່ນ. ຮູ້ສຶກຊື່ນບານ ສົດຊື່ນ ຮູ້ສຶກໂຕ ມີຄວາມຮູ້ສຶກຢູ່ໃນລົມ ຢູ່ໃນກາຍ ນັ້ນກໍແມ່ນຄວາມຕື່ນທັງໝົດ. ເຮົາຫຼົງຢູ່ໃນອາລົມແຫ່ງຄວາມງ່ວງນອນ ຄວາມຟຸ້ງຊ່ານ ຄວາມສັບສົນ ເປັນອາການຄວາມຫຼັບທັງໝົດ. ຄວາມຫຼົງໄຫຼ. ໂອ້ ເອົາ ສະຫຼຸບແລ້ວລະຂ້ານ້ອຍຂໍອະນຸຍາດອອກຄວາມຄິດເຫັນຕາມທີ່ຂ້ານ້ອຍໄດ້ຟັງມາເດີ ວ່າຂ້ານ້ອຍໄດ້ຄວາມຮູ້ຈາກການອະທິບາຍຄັ້ງນີ້ໄດ້ຫຼືບໍ່. ສິ່ງທີ່ຂ້ານ້ອຍຈະນຳໄປປະຕິບັດນີ້ກໍຄືວ່າ ໜຶ່ງມານີ້ ຂ້ານ້ອຍຊິບໍ່ພະຍາຍາມສະສົມຄວາມຄິດ ໂດຍທີ່ວ່າຂ້ານ້ອຍມີສະຕິຢູ່ກັບຕົນເອງ ກໍຄືວ່າເບິ່ງລົມໄປນຳ. ຖ້າຄວາມຄິດເກີດ ມັນຢາກສະສົມ ແລ້ວຂ້ານ້ອຍຊິບໍ່ໄປຈັບມັນ ແລ້ວມີແຕ່ດຶງກັບລົມ ແລ້ວຫາຍໃຈເຂົ້າໃຈອອກ ແລ້ວກໍມີແຕ່ພະຍາຍາມວາງຄວາມຄິດນັ້ນໄປເລື້ອຍໆ ແມ່ນບໍ່? ກໍຖືກເລີຍ ເຮົາພະຍາຍາມຕື່ນໂຕ. ຄົນທຳມະດານີ້ ຄິດວ່າເວລາເຮົາຕື່ນໂຕນີ້ ມັນບໍ່ມີຫຍັງຊີ້ນະ ເຂົາຄິດວ່າບໍ່ມີຫຍັງ ຄືຕື່ນໂຕແລ້ວມັນບໍ່ມີຫຍັງເຮັດ. ອັນນີ້ຄົນທຳມະດາຄິດແບບນັ້ນ. ຄົນທຳມະດານີ້ເຂົາຕ້ອງເຮັດຕະຫຼອດເວລາ ຕ້ອງຄິດໄປຄິດມາຫາເຫດຜົນອັນນັ້ນອັນນີ້. ເວລາຕື່ນໂຕແບບສະຕິແບບບໍ່ໄດ້ຄິດຫຍັງ ບໍ່ໄດ້ມີຫຍັງຊີ້ນະ ແບບຢູ່ທຳມະດາ ທຳມະດາຊື່ໆນີ້ ມັນບໍ່ຄ່ອຍມີ. ຄົນທົ່ວໄປສ່ວນຫຼາຍມັນກໍຄິດເຮັດວຽກທັງໝົດ. ມັນກໍມີການເຮັດວຽກທັງໝົດຕະຫຼອດເວລາ ບໍ່ມີເວລາທີ່ຈະຢູ່ປົກກະຕິໄດ້. ແຕ່ການຢູ່ປົກກະຕິນີ້ດີ ຖ້າເຈີແລ້ວມັນດີ ແຕ່ຄົນທຳມະດາຢູ່ບໍ່ໄດ້ ເພາະມັນຟ້າວເດ້ ຟ້າວ ຫຼືວ່າຮີບຮ້ອນ ຫຼືວ່າໃຈຮ້ອນ ຫຼືວ່າປາດຖະໜາ ມີຄວາມໂລບຫຍັງ ມັນກໍຢູ່ປົກກະຕິບໍ່ໄດ້ ປ່ອຍວາງເປັນກາງບໍ່ໄດ້. ບໍ່ໄດ້ ຄືນັ່ງງຽບໆບໍ່ໄດ້ ຕ້ອງມີ ຕ້ອງເວົ້າໂລດ ຄັນມື ຄັນປາກຊີ້ນະ ຄັນຄວາມຄິດ ຄັນຄວາມຄິດຫຍັງກໍຢາກເຮັດວຽກ ຢາກທຳງານ. ນີ້ຄົນທຳມະດາ. ເຮົາລະມອງຂ້າມສະຕິວ່າມັນ ຄິດວ່າມັນບໍ່ດີ ການຢູ່ຊື່ໆ ມັນບໍ່ດີ. ເຮົາຄິດວ່າການຢູ່ຊື່ໆນີ້ບໍ່ດີ ແຕ່ທີ່ຈິງມັນເປັນສຸດຍອດຂອງຄວາມດີແຫຼະ. ຢູ່ຊື່ໆນະ ດີສຸດແລ້ວ. ມີຢູ່ຊື່ໆນີ້ກໍຈົບເລີຍ. ຫຍັງເກີດຂຶ້ນມັນກໍຮູ້ ກໍຈົບເລີຍ. ເຮົາຢູ່ຊື່ໆນີ້ ມີຫຍັງຊິເຂົ້າມາກໍຮູ້ໝົດ ແກ້ໄດ້ໝົດ. ຢ່າທຳງານຕະຫຼອດເວລາ ໝົກໝຸ່ນນີ້ ອັນໃດໜຶ່ງເຂົ້າມາເຮົາບໍ່ຮູ້ເດ້. ຄືບາງຄົນເຮັດວຽກ ໝົກໝຸ່ນກັບວຽກ ລູກໄປຫຍັງກໍບໍ່ຮູ້ ແມ່ນບໍ່? ເວລາໝົກໝຸ່ນກັບອັນໃດໜຶ່ງ ເຮົາຈະບໍ່ຮູ້ທຳມະຊາດອັນໜຶ່ງອີກ. ເວລາເຮົາເຜັດ ເຮົາຈະບໍ່ຮູ້ຄວາມເຄັມ ແມ່ນບໍ່? ເວລາເຮົາເຄັມ ເຮົາຈະບໍ່ຮູ້ຄວາມເຜັດ. ເວລາເຮົາຫວານ ເຮົາຈະບໍ່ຮູ້ຄວາມຈາງ. ເຮົາບໍ່ຮູ້ເດ້ ເພາະຊຶມຊັບເກີນໄປ. ຄືຕອນເຮົາກິນເຂົ້າແຊບ ມັນກິນຕອນທີ່ເຮົາມີສະຕິຫັ້ນແຫຼະ ເຫັນບໍ່? ມັນກໍເລີຍເຮົາຮູ້ທັງເຜັດ ຫວານ ມັນ ຈາງ ໄດ້ໝົດ ຄົບທຸກລົດຊາດ ຄືຈົບ. ຄັນສະຕິຮູ້ໝົດ ທັງລົດຊາດອັນໃດ ບໍ່ໄດ້ຫຼົງຢູ່ໃນອາລົມອັນໃດໜຶ່ງຫັ້ນນະ. ຫຼົງຢູ່ໃນນັ້ນ. ກໍໜ້າວ່າມັນເປັນການດີເດ້ ມື້ໜຶ່ງອາຈານໄຊ ຫຼືວ່າສອງມື້ອາຈານໄຊຕ້ອງລົງມາ educate ຂ້ານ້ອຍ private ຫັ້ນນະ. ບໍ່ ແນະນຳ ນີ້ຄື ອັນນີ້ຄືອາຄູບາແນະນຳຂ້ານ້ອຍແລ້ວນີ້ ຊັກຈູງຂ້ານ້ອຍແລ້ວ ບັງຄັບຂ້ານ້ອຍແລ້ວ. ອີ່ຫຼີ ອາຈານໄຊ ທີ່ຈິງເຮົາບໍ່ຄວນບັງຄັບຄືເກົ່ານີ້ ກໍນາງບອກວ່າຢ່າໄປຝືນ ຢ່າໄປບັງຄັບອັນໃດໜຶ່ງ ອັນໃດໜຶ່ງແກ່ເຮົາ ມັນເປັນໄປເອງ. ເປັນໄປເອງ. ອັນນີ້ເຮົາບໍ່ເຊື່ອໝັ້ນທຳມະຊາດ. ລູບແກະໃນກຳມື. ສົມມຸດວ່າເຮົາມີດແທງນີ້ ມີດແທງ ມັນຕ້ອງເຈັບແນ່ນອນ. ເຈັບ. ອັນນີ້ຄືທຳມະຊາດ ທີ່ເຮົາຄິດວ່າ ມັນໜ້າຈະບໍ່ເຈັບນະ ນີ້ ເຮົາໄປຄິດໄວ້ກ່ອນ ກັງວົນໄວ້ກ່ອນນະ. ທີ່ຈິງທຳມະຊາດມັນກໍເປັນທຳມະຊາດຢູ່ແລ້ວ ເຮົາບໍ່ເຂົ້າໃຈທຳມະຊາດ ເຮົາກໍເລີຍທຸກ. ມັນຫາກເປັນໄປ ເຮົາເຮັດໄປ ມັນຫາກເປັນໄປເອງນະ. ເປັນຢູ່ ແຕ່ວ່າ ເຮົາບໍ່ເຂົ້າໃຈຄຳວ່າເປັນໄປເອງ ເຮັດໄປມັນຫາກໄດ້ເອງ ມັນເປັນເອງ. ນີ້ເຮົາຢາກກ່ອນລະ ຢາກກ່ອນລະ ມັນກໍເລີຍບໍ່ເຮັດ ສຸດທ້າຍມັນກໍບໍ່ໄດ້ຄືເກົ່າລະ. ເຮັດໄປມັນກໍເປັນໄປເອງ ເຮົາຢ່າຟ້າວ ຟ້າວກໍເປັນຕັນຫາປະເພດໜຶ່ງ. ຟ້າວກໍຄືຕັນຫາແຫຼະ ຕັ້ງໃຈຄືຕັນຫາ. ຟ້າວຈະໄດ້ມັນຊິເຂົ້າພັນສາແຫຼະ. ຟ້າວຕັນຫາ ຢາກຕັນຫາ ຕັ້ງໃຈຕັນຫາ ຝືນຕັນຫາ. ບໍ່ຢາກໄດ້ອາລົມໂຕນີ້ ມັນກໍເປັນຕັນຫາ. ສະຫງວນລິຂະສິດເດີ ຄລິບນີ້ຮູ້ສຶກມັນໄຮ້ສາລະສຳລັບທຸກຄົນ ແຕ່ມັນມີຄວາມໝາຍສຳລັບຂ້ານ້ອຍຊື່ໆ. ໂອເຄ ສະຫງວນລິຂະສິດຄລິບນີ້.